ເຊື່ອວ່າຫຼາຍໆຄົນເປັນຄົນຂີ້ຄ້ານ ແຕ່ຢາກຈະປະສົບຄວາມສຳເລັດ. ຄວາມຂີ້ຄ້ານບໍ່ເປັນອຸປະສັກສະເໝີໄປ ຖ້າເຮົາຮູ້ຈັກໃຊ້ຄວາມຂີ້ຄ້ານນັ້ນໃຫ້ເປັນປະໂຫຍດ. ແລະນີ້ກໍຄືວິທີທີ່ຈະເຮັດໃຫ້ຄົນຂີ້ຄ້ານສາມາດປະສົບຄວາມສຳເລັດໄດ້. ຂໍ້ທີໜຶ່ງ ໃຊ້ກົດ 80 ຕໍ່ 20 ເປັນກົດຂອງພາເຣນໂຕ. ນັ້ນກໍຄືໂຟກັສໄປທີ່ 20 ເປີເຊັນຂອງວຽກທີ່ສຳຄັນທີ່ສຸດ ເຊິ່ງສາມາດສ້າງຜົນລັບໄດ້ເຖິງ 80 ເປີເຊັນທີ່ເຮົາຈະເຮັດທຸກຢ່າງ. ທີສອງ ສ້າງລະບົບອັດຕະໂນມັດ, ໃຊ້ເທັກໂນໂລຢີ ຫຼື ເຄື່ອງມືເຂົ້າມາຊ່ວຍ. ຕົວຢ່າງ ໃຊ້ແອັບຕ່າງໆ ເພື່ອຈັດການລະບົບແບບອັດຕະໂນມັດ ຫຼື ລົງທຶນໃນແບບທີ່ຫຼຸດຄວາມຫຍຸ້ງຍາກ. ຂໍ້ທີສາມ ແບ່ງເປົ້າໝາຍໃຫຍ່ໆອອກມາເປັນຂັ້ນຕອນນ້ອຍໆ. ຄວາມຂີ້ຄ້ານເກີດມາຈາກການເບິ່ງເປົ້າໝາຍໃຫຍ່ຈົນເກີນໄປ ຈົນເຮັດໃຫ້ຮູ້ສຶກໜັກໃຈ ບໍ່ຢາກຈະເຮັດເປົ້າໝາຍນັ້ນ. ໃຫ້ເລີ່ມຈາກແບ່ງຂັ້ນຕອນທີ່ໃຫຍ່ໆອອກມາເປັນເປົ້າໝາຍທີ່ນ້ອຍໆ. ຕົວຢ່າງ ໃຊ້ເວລາສັ້ນໆພຽງແຄ່ 5 ນາທີ. ຂໍ້ທີສີ່ ຕັ້ງເສັ້ນຕາຍໃຫ້ກັບຕົນເອງຢ່າງຊັດເຈນ. ຄົນຂີ້ຄ້ານມັກຈະເຮັດວຽກໄດ້ດີເມື່ອມີຂອບເຂດຂອງເວລາ. ການຕັ້ງເດດລາຍໃຫ້ກັບຕົນເອງນັ້ນຈະກະຕຸ້ນໃຫ້ມີການລົງມືເຮັດ. ຂໍ້ທີຫ້າ ເລືອກເຮັດວຽກທີ່ງ່າຍທີ່ສຸດກ່ອນ. ເລີ່ມຈາກວຽກທີ່ໃຊ້ພະລັງງານນ້ອຍໆ, ຕົວຢ່າງ ການຕອບອີເມວ ຫຼື ການຈັດການລະບຽບພື້ນທີ່ໃນຄອມພິວເຕີ ເພື່ອໃຫ້ເປັນໂມເມັນຕັມໃນການລົງມືເຮັດວຽກ. ຂໍ້ທີຫົກ ໃຊ້ເວລາໃຫ້ເປັນປະໂຫຍດ. ໃນຊ່ວງເວລາທີ່ຮູ້ສຶກວ່າຕົນເອງຂີ້ຄ້ານທີ່ສຸດ, ໃຫ້ຫັນມາເຮັດວຽກທີ່ບໍ່ຈຳເປັນຕ້ອງໃຊ້ສະໝອງຫຼາຍຈົນເກີນໄປ. ຕົວຢ່າງ, ຟັງພອດແຄສ ຫຼື ອ່ານບົດຄວາມ, ອ່ານໜັງສືທີ່ຊ່ວຍພັດທະນາຕົນເອງ. ຂໍ້ທີເຈັດ ພັກຜ່ອນຢ່າງມີຄຸນນະພາບ. ຄົນຂີ້ຄ້ານຫຼາຍໆຄົນ, ຫຼາຍໆຄັ້ງກໍຕ້ອງການພັກຜ່ອນ. ຖ້າການພັກຜ່ອນແລ້ວ, ເຮົາກໍຈະມີແຮງ, ສາມາດໂຟກັສເຮັດສິ່ງທີ່ສຳຄັນໄດ້ຫຼາຍຂຶ້ນ. ຂໍ້ທີແປດ ໃຊ້ຄວາມຂີ້ຄ້ານໃຫ້ເປັນແຮງຜັກດັນ. ຄົນຂີ້ຄ້ານມັກຈະຫາວິທີການງ່າຍໆ ເພື່ອທີ່ຈະເຮັດໃຫ້ວຽກທີ່ຫຍຸ້ງຍາກສາມາດເຮັດໄດ້ງ່າຍ ແລະ ກໍໄວຂຶ້ນ, ສາມາດສ້າງວິທີລັດທີ່ຊ່ວຍຫຼຸດຂັ້ນຕອນຕ່າງໆ, ແຖມຍັງສ້າງຜົນລັບທີ່ດີ. ຂໍ້ທີເກົ້າ ຈ້າງຄົນອື່ນ ຫຼື ກະຈາຍວຽກງານອອກໄປ. ຖ້າເຮົາບໍ່ຢາກເຮັດວຽກນັ້ນເອງ, ຈົ່ງຈ້າງຜູ້ຊ່ຽວຊານ ຫຼື ກະຈາຍງານໃຫ້ຄົນອື່ນທີ່ພ້ອມຈະຊ່ວຍ. ຂໍ້ທີ 10 ຕັ້ງເປົ້າໝາຍທີ່ເປັນລາງວັນໃຫ້ກັບຕົນເອງ. ສິ່ງທີ່ເຮົາມັກ ເຊັ່ນ ຕົວຢ່າງເປັນການເບິ່ງໜັງ, ຫຼິ້ນເກມ ຫຼື ເປັນລາງວັນເມື່ອເຮົາເຮັດສິ່ງທີ່ເຮົາເຮັດວຽກງານສຳເລັດ. ຕ້ອງບອກກັບທຸກຄົນເລີຍວ່າ ຄວາມສຳເລັດບໍ່ໄດ້ມາຈາກການເຮັດວຽກໜັກພຽງຢ່າງດຽວ, ແຕ່ຄືການເຮັດວຽກຢ່າງຊານສະຫຼາດ ຫຼື ເຮົາເອີ້ນວ່າ work smart. ເຖິງແມ່ນວ່າຈະເປັນມື້ທີ່ເຮົາຂີ້ຄ້ານສ່ຳໃດກໍຕາມ.